ເພື່ອໃຫ້ໄດ້ອານິສົງເຕັມເມັດເຕັມໜ່ວຍທີ່ໂຍມພໍ່ໂຍມແມ່ເສຍສະຫຼະເວລາອັນມີຄ່າມາວັດມາວາຕໍ່ໄປ. ອາຈານເອງ ຫຼືວ່າຄູບາລູກຄູບາຫຼານ ຊິໄດ້ເອົາຫຼັກທຳຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ມາເທດສະໜາໂປດພະຍາດໂຍມຕໍ່ໄປ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ປຸນຍານິ ປະລະໂລກັດສະມິງ ປະຕິດຖາໂຫນຕິ ປານິນັນຕິ ອີຕິ. ຂໍນອບໄຫວ້ແດ່ຄຸນພະສີລັດຕະນະໄຕ ອັນມີຄຸນພະພຸດທະເຈົ້າ, ຄຸນພະທຳມະເຈົ້າ, ຄຸນພະສັງຄະເຈົ້າ ອັນເປັນຮົ່ມໂພຮົ່ມໄຊ ໃຫ້ທີ່ເຮົາຊາວພຸດໄດ້ກາບໄຫວ້ສັກກາລະບູຊາ. ຂໍນະມັດສະການພະເດດພະຄຸນຍາທ່ານໃຫຍ່ ຄຳວັນ ທິກາວິໂລ ອົງປະມຸກປະທານສົງ ຢູ່ວັດປ່າລາພຸດທະທຳແຫ່ງນີ້ດ້ວຍຄວາມເຄົາລົບ ແລະກະຄາລະວະນຳໄຫວ້ພໍ່ແມ່ຄູບາອາຈານທຸກອາທຸກອົງທີ່ຢູ່ຮ່ວມກັນຈຳວັດໃນວັດປ່າລາພຸດທະທຳແຫ່ງນີ້ດ້ວຍຄວາມເຄົາລົບເຊັ່ນດຽວກັນ. ຂໍສຸຂີຈະເລີນພອນມາຍັງອອກຕົນຍາດໂຍມ ຍາດຕິພີ່ນ້ອງ ໂຍມພໍ່ໂຍມແມ່ ອຸປາສົກອຸປາສິກາ ຍິງຊາຍນ້ອຍໃຫຍ່ ສາທຸຊົນທັງຫຼາຍ ທີ່ພາກັນມາໃນວັດແຫ່ງນີ້. ມື້ນີ້ກໍເປັນເລີກງາມຍາມດີ ດັ່ງທີ່ທຸກໆວັນອາທິດ ແຕ່ເຮົາຊາວພຸດໄດ້ມັກນັດໝາຍກັນມາວັດປ່າລາພຸດທະທຳແຫ່ງນີ້. ຈຸດປະສົງກໍເພື່ອມາບຳເພັນບຸນ ບຳເພັນກຸສົນ ສ້າງຄຸນງາມຄວາມດີໃນບໍວອນພະພຸດທະສາສະໜາ ເພື່ອເສີມບຸນເສີມບາລະມີ ເສີມສະຕິປັນຍາ. ເບື້ອງຕົ້ນກໍມີການໄຫວ້ພະ ຮັບສິນ ຖວາຍທານ ສຸດທ້າຍກໍຟັງທຳມະເທດສະໜາຈາກພໍ່ແມ່ຄູບາອາຈານ ໃນຫຼັກທຳຄຳສອນ. ໃນມື້ນີ້ເນາະ ພະລູກຊິໄດ້ຍົກເອົາ ເອີ້ນວ່າຫຼັກທຳຄຳສອນແບບຄາລະວາດທີ່ໃຊ້ຊີວິດຄອງເຮືອນ ມີ 10 ປະການ ຫຼືວ່າຄວາມຄິດຂອງບຸກຄົນທີ່ຈະເລີນແລ້ວມີ 10 ປະການດ້ວຍກັນ ແລ້ວກະແຝງດ້ວຍທຳມະໄປໃນຕົວ. ຄວາມຄິດຂອງບຸກຄົນທີ່ຈະເລີນແລ້ວ 10 ປະການ. ຂໍ້ທີໜຶ່ງ ແນ່ນອນເຮົາເບື້ອງຕົ້ນຄິດບວກ ເອີ້ນວ່າ positive thinking. ບໍ່ວ່າເຮົາຊິເຮັດກິດຈະການງານໃດໆຕ່າງໆ ຫຼືວ່າການໃຊ້ຊີວິດ ເອີ້ນວ່າ my life ຫຼືວ່າ your life ການໃຊ້ຊີວິດຂອງເຈົ້າແລະຂ້ອຍ ຫຼືວ່າຢູ່ຮ່ວມກັນໃນສັງຄົມ ສິ່ງທີ່ເຮົາຂາດບໍ່ໄດ້ກໍຄື positive thinking ເຮົາຄິດບວກຕະຫຼອດ. ເພາະວ່າການທີ່ເຮົາຄິດບວກ ມັນຈະເປັນພູມຄຸ້ມກັນ ມັນຈະເປັນພະລັງຂັບເຄື່ອນທາງດ້ານຈິດໃຈ ໃຫ້ເຮົາກ້າວຂ້າມອຸປະສັກຕ່າງໆ. ແນ່ນອນ ການໃຊ້ຊີວິດຂອງຄົນເຮົາ ບໍ່ວ່າເຮົາເຈີອຸປະສັກໃດ ຖ້າເຮົາມົວແຕ່ໄປຈົມປັກ ຫຼືວ່າຄິດລົບຢູ່ຫັ້ນ ອັນນັ້ນກໍ ໂອ້ຍ ບໍ່ໄດ້ ອັນນີ້ກໍບໍ່ໄດ້ ຫຼືອັນນັ້ນກໍຄິດ ເວົ້າງ່າຍຄືຄິດໃນທາງທີ່ບໍ່ດີຫັ້ນແຫຼະ. ເຮັດໃຫ້ຈິດໃຈຂອງເຮົານັ້ນ ມັນຊິເຊື່ອມໂຍງໄປເຊື່ອມທຳມະວ່າ ຈິດໃຈຂອງເຮົາມັນຊິມົວໝອງ ມັນຊິຂຸ່ນມົວ. ເພາະວ່າຖ້າເຮົາຄິດລົບ ທຸກສິ່ງທຸກຢ່າງໃນຊີວິດຂອງເຮົາມັນກໍຈະເສົ້າໝອງ ທາງດ້ານຈິດໃຈກໍດີ ມັນກໍຈະສົ່ງອອກມາທາງດ້ານຮ່າງກາຍ. ສະນັ້ນ ພະພຸດທະເຈົ້າວ່າເຮົາຕ້ອງຄິດບວກ ເອີ້ນວ່າ positive thinking ນີ້ເປັນສິ່ງທີ່ສຳຄັນທີ່ສຸດ ເພາະວ່າມັນຈະສົ່ງຜົນເຖິງ ເອີ້ນວ່າສະໝອງຂອງເຮົາໃນແຕ່ລະມື້. ສະນັ້ນ ຈົ່ງສ້າງພູມຄຸ້ມກັນໃຫ້ເຮົານີ້ຄິດບວກຕະຫຼອດ ມອງໂລກໃນແງ່ບວກ ຄັນແມ່ນພາສາບ້ານເຮົາເນາະ. ຂໍ້ທີໜຶ່ງ ເອີ້ນວ່າພະຍາຍາມໃຫ້ຄິດບວກ ຢ່າຄິດລົບຫຼາຍ. ຕ້ອງ ຄຳວ່າຕ້ອງກັບບໍ່ ມັນຕ້ອງຄຽງຄູ່ກັນໄປເນາະ. ຄຳວ່າຕ້ອງເຮັດ ຕ້ອງທຳ ຕ້ອງເຮັດຈັ່ງຊັ້ນຈັ່ງຊີ້ ຕ້ອງໄດ້ ຕ້ອງເກີດ ຕ້ອງມີໃນສິ່ງຕ່າງໆ. ຄັນວ່າບໍ່ ກໍຄືວ່າບວກ ລົບ ຂໍໂທດ ພະລັງລົບມາແລ້ວເດ້. ອັນນັ້ນກໍບໍ່ໄດ້ ອັນນີ້ກໍບໍ່ໄດ້. ຄຳວ່າບໍ່ນີ້ຄືວ່າທຸກຢ່າງວ່າຊັ້ນຕໍ່ໄປ. ສະນັ້ນຕ້ອງພະຍາຍາມຄິດບວກ ຂໍ້ທີໜຶ່ງ. ຂໍ້ທີສອງ ຄວາມຄິດຂອງບຸກຄົນທີ່ຈະເລີນແລ້ວ ຂໍ້ທີສອງ ຮູ້ຈັກພໍໃຈ. ພະພຸດທະເຈົ້າເພິ່ນກໍເທດສະໜາທຳຕະຫຼອດວ່າ ຄົນເຮົາທຸກຄົນນີ້ ຂໍໂທດ ເຮົາມານັ່ງຢູ່ໃນນີ້ ຄວາມຮູ້ຄວາມສາມາດກໍແຕກຕ່າງກັນ ແຕ່ວ່າສິ່ງທີ່ເຮົາມີເທົ່າທຽມກັນກໍຄືຄວາມພໍໃຈຂອງການໃຊ້ຊີວິດໃນແຕ່ລະມື້. ແມ່ອອກປານີເພິ່ນກໍເປັນໝໍເປັນເນີດ, ໂຍມໝີກໍເປັນຊ່າງຕັດຜົມ, ພໍ່ເຖົ້າຜູ້ແກ່ຂອງເຮົາ ຜູ້ລິທາຍແລ້ວກໍເຄີຍເຮັດວຽກເຮັດນັ້ນເຮັດນີ້. ແຕ່ລະຄົນວິຊາຊີບ ຄວາມສາມາດທີ່ແຕກຕ່າງກັນ, ແຕ່ສິ່ງທີ່ພະພຸດທະເຈົ້າເພິ່ນໃຫ້ຄວາມສຳຄັນກໍຄື ຈົ່ງພໍໃຈໃນສິ່ງທີ່ເຮົາມີ, ຈົ່ງພໍໃຈໃນສິ່ງທີ່ເຮົາເຮັດ. ສົມມຸດວ່າ ຂໍໂທດ ຍົກຕົວຢ່າງຄົນທົ່ວໄປເນາະ, ເງິນຊົ່ວໂມງຂອງເຮົາບາງຄົນກໍໄດ້ 30 40 ບາງຄົນກໍໄດ້ 15 16 ໄດ້ 20. ເຮົາຊິໄປບືນຄືຄົນອື່ນ ເຮົາກໍຕ້ອງເບິ່ງຄວາມສາມາດຂອງເຮົາຄືກັນ. ເຮົາຊິໄປບືນໜັກເກີນຖານະ ເກີນຄວາມຮູ້ ເກີນເຫື່ອເກີນແຮງຂອງເຮົາ ກໍບໍ່ໄດ້. ພະພຸດທະເຈົ້າເພິ່ນຈຶ່ງສອນວ່າ ຈົ່ງພໍໃຈໃນສິ່ງທີ່ເຮົາມີ, ຈົ່ງພໍໃຈໃນຄວາມສາມາດຂອງເຮົາ. ຢ່າໄປປຽບທຽບກັບຄົນອື່ນຈົນເຮົານີ້ ມັນກໍເຊື່ອມໂຍງໄປເຖິງ negative thinking ນັ້ນແຫຼະ. ເຮົາບືນຈົນເກີນໄປ ບືນ ຢາກໄດ້ຈົນເກີນເຫດ ເກີນຄວາມສາມາດຂອງເຮົາ ມັນກໍເຮັດໃຫ້ເຮົາເປັນທຸກ. ພະພຸດທະເຈົ້າຈຶ່ງສອນວ່າ ຈົ່ງພໍໃຈໃນສິ່ງທີ່ເຮົາມີ ພໍໃຈໃນສິ່ງທີ່ເຮົາເປັນຢູ່. ແຕ່ວ່າບໍ່ໃຫ້ທໍ້ຖອຍ ແຕ່ວ່າໃຫ້ພໍໃຈໃນສິ່ງທີ່ເຮົາມີ. ຮູ້ຈັກໃນພໍໃຈໃນສິ່ງທີ່ເຮົາມີເນາະ ຂໍ້ທີສອງ. ຂໍ້ທີສາມ ຄວາມຄິດຂອງບຸກຄົນທີ່ຈະເລີນແລ້ວ ຟັງຫຼາຍກວ່າເວົ້າ. ຄຳວ່າຟັງຫຼາຍກວ່າເວົ້າໃນທີ່ນີ້ ບາງຄົນ ຍົກຕົວຢ່າງບໍ່ເຈາະຈົງ ກໍເວົ້າຫຼາຍໆ ໂດຍທີ່ບໍ່ຟັງເຫດຜົນຂອງຄົນອື່ນເນາະ. ຂ້ອຍຕ້ອງຖືກ ຂ້ອຍຕ້ອງຕະຫຼອດເວລາວ່າຊັ້ນເຖາະໄປ. ຂ້ອຍບໍ່ຟັງເຫດແລະຜົນຂອງຄົນອື່ນ ຂ້ອຍ ເອີ້ນວ່າໂລກໝູນອ້ອມໂຕຂ້ອຍຄົນດຽວຊີ້ແໝ. ແຕ່ວ່າຈັ່ງຊັ້ນ ພຸດທະເຈົ້າວ່າບໍ່ຖືກ. ບຸກຄົນທີ່ເຮັດຈັ່ງຊັ້ນມັນບໍ່ຖືກໃນທາງ. ເຮົາຕ້ອງຟັງເຫດແລະຜົນຂອງຄົນອື່ນ ຟັງນີ້ຫຼາຍກວ່າເວົ້າ. ບາງທີເຮົາເວົ້າໄປນ້ຳຖ້ວມທົ່ງ ຫຼືວ່າບໍ່ມີເປົ້າໝາຍ ເວົ້າໂດຍທີ່ບໍ່ມີຈຸດໝາຍປາຍທາງ ມັນກໍບໍ່ເກີດຜົນດີຕໍ່ກັບເຮົາ. ເຮົາຕ້ອງຟັງເຫດຜົນຂອງຄົນອື່ນໃຫ້ຫຼາຍໆ ວ່າຄົນອື່ນເຂົາເຈົ້າເວົ້າຫຍັງ ສະແດງທັດສະນະຄະຕິຫຍັງອອກມາ. ເຮົາຢູ່ໃນສັງຄົມ ເຮົາຕ້ອງຟັງເຫດແລະຜົນ ລະຫວ່າງສອງກ້ຳສອງຝ່າຍ ຫຼືວ່າໃນສັງຄົມ ໃນເຮືອນໃນຊານກໍດີ ສາມີພັນລະຍາກໍດີ ເຮົາຕ້ອງຟັງເຊິ່ງກັນແລະກັນ. ກໍຈິງຢູ່ດອກວ່າເຮົາໃຊ້ຊີວິດຮ່ວມກັນ ບາງຄົນກໍວ່າບໍ່ຢ້ານພໍ່ອອກ ຫຼືວ່າສາມີເຮົາຢູ່ບ້ານນີ້ ເຮົາເປັນໃຫຍ່ ເຮົາບໍ່ຟັງ ຕ້ອງຟັງຂ້ອຍຢ່າງດຽວ ມັນກໍບໍ່ໄດ້. ໃນເມື່ອເຮົາໃຊ້ຊີວິດໃນຄອບຄົວ ໃນ family ເຮົາຕ້ອງໃຫ້ກຽດ ສຳຄັນກໍຄືໃຫ້ກຽດຫັ້ນແຫຼະ. ລະຫວ່າງສາມີພັນລະຍາໃຫ້ກຽດເຊິ່ງກັນແລະກັນ ສາມີໃຫ້ກຽດພັນລະຍາ ພັນລະຍາໃຫ້ກຽດສາມີ ເຮົາຈຶ່ງຢູ່ນຳກັນລອດ ເປັນ family ເປັນຄອບເປັນຄົວ. ຖ້າຫາກວ່າເຮົາເອົາແຕ່ໃຈຂອງເຮົາ ເຮົາບໍ່ຟັງເຫດຜົນຝ່າຍກົງກັນຂ້າມ ຄອບຄົວເຮົາມັນກໍໄປບໍ່ລອດ. ມັນກໍຈະສົ່ງຜົນສະທ້ອນຕໍ່ສັງຄົມ. ໃນເມື່ອຄອບຄົວເຮົາ ເຮົາຄິດຈັ່ງຊັ້ນແລ້ວ ເຮົາອອກສັງຄົມປຶບ ໄປງານສັງຄົມ ໃນທີ່ນີ້ຄືໝູ່ເພື່ອນທັງຫຼາຍແຫຼະ ມັນຊິເປັນຄວາມເຄີຍຊິນເດ້ບາດນີ້ນະ. ເຮົາກໍບໍ່ຟັງໝູ່ຟັງກ່ອມ ບໍ່ຟັງເຫດແລະຜົນຂອງຄົນອື່ນ ເອົາແຕ່ໃຈເຮົາເປັນໃຫຍ່ ບໍ່ຟັງເຫດແລະຜົນວ່າຄົນອື່ນເຂົາເວົ້າມາມັນຖືກຫຼືຜິດ. ເຮົາຕ້ອງຟັງຫຼາຍໆ ຟັງເຫດແລະຜົນ ພະຍາຍາມຟັງທັດສະນະຄະຕິຂອງເຂົາວ່າເຂົາເວົ້າມາໝາຍເຖິງຫຍັງ ເຖິງວ່າຊິຜິດຊິຖືກ ແຕ່ກໍພະຍາຍາມໃຊ້ຄາແຣັກເຕີ ຫຼືໃຊ້ຄຳເວົ້າຄຳຈາທີ່ສຸພາບ ໃຫ້ກຽດບຸກຄົນອື່ນ. ອັນນັ້ນຄືວ່າຟັງຫຼາຍກວ່າເວົ້າເນາະ. ຂໍ້ທີສີ່ ເອີ້ນວ່າຄວາມຄິດຂອງຄົນທີ່ຈະເລີນແລ້ວ ຂໍ້ທີສີ່ ບໍ່ໂອ້ອວດ. ຕົວນີ້ກໍສຳຄັນໃນສັງຄົມເນາະ. ສ່ວນຫຼາຍສັງຄົມຊຸມື້ນີ້ມັນຈະເສື່ອມຖອຍເລື່ອງກ່ຽວກັບການໂອ້ອວດ ເພາະວ່າຄຳວ່າໂອ້ອວດໃນທີ່ນີ້ ສ່ວນຫຼາຍມັນຈະເປັນແອັກຊັນທາງດ້ານ body language ກໍຄືການຂົ່ມເພິ່ນຍໍໂຕ. ອັນນີ້ແນ່ນອນສ່ວນຫຼາຍ ອັນນີ້ອາຈານຄູບາລູກໄປເບິ່ງແລ້ວ ສ່ວນຫຼາຍມັນຈະມີບັນຫາຕົວນີ້. ການຂົ່ມເພິ່ນຍໍໂຕ ຄວາມໝາຍໃນທີ່ນີ້ຄືວ່າ ຈັບຜິດແຕ່ຄົນອື່ນເນາະ ທຸກສິ່ງທຸກຢ່າງ ໂອ້ຍ ຜູ້ນັ້ນກໍບໍ່ດີ ຈັ່ງຊັ້ນເຮັດຜິດ ອັນນີ້ເຮັດຜິດນີ້ ຂົ່ມໄປເບິດ ເວົ້າໂຜງຜາງ ໂທດແຕ່ຄົນອື່ນ. ແຕ່ວ່າໂທດຕົວເອງນີ້ບໍ່ເບິ່ງຄວາມໝາຍນະ. ຄົນອື່ນນີ້ບໍ່ດີເບິດ ຄວາມດີລະຍົກເຂົ້າແຕ່ເຈົ້າຂອງ ອັນນີ້ກະບໍ່ຖືກ. ເຮົາຢູ່ນຳກັນໃນສັງຄົມ ໃນຊຸມຊົນ ໃນຄອບໃນຄົວ ການວ່າຂົ່ມເພິ່ນຍໍໂຕ ເຮົາຕ້ອງມີສຳມາຄາລະວະ. ສຳມາຄາລະວະນີ້ໝາຍເຖິງວ່າມາລະຍາດທາງສັງຄົມ ອ່ອນນ້ອມຖ່ອມຕົນ ກໍເຊື່ອມໂຍງໄປເຖິງຂໍ້ທີສາມຫັ້ນແຫຼະ ຄືໃຫ້ກຽດເຊິ່ງກັນແລະກັນ. ຍາມເຮົາເວົ້າຂຶ້ນໄປແລ້ວ ສົມມຸດວ່າບຸກຄົນອື່ນຄິດຕ່າງ ເຂົາເຈົ້າສະແດງທັດສະນະຄະຕິອອກມາ ກໍຄວນຮັບຟັງຄຳເວົ້າຂອງເຂົາເຈົ້າ. ຊິຖືກຫຼືວ່າຊິຜິດ ເຮົາກໍຕ້ອງໄດ້ຟັງຄຳເວົ້າຂອງຄົນອື່ນສາກ່ອນ. ເພາະເຮົາຢູ່ນຳກັນໃນສັງຄົມເດ້ ເຮົາບໍ່ໄດ້ຢູ່ບົນໂລກໃບນີ້ພຽງຜູ້ດຽວ. ພະພຸດທະເຈົ້າເພິ່ນຍັງຕັດໄວ້ວ່າ ມີຂໍ້ໜຶ່ງທີ່ຄູບາລູກໄປເປີດວ່າ ຕາບໃດທີ່ຄົນເຮົາບໍ່ໄດ້ເກີດຈາກໄມ້ບັນທັດ ເຮົາຢ່າເອົາທັດສະນະຄະຕິຂອງເຮົານີ້ໄປຕັດສິນຄົນອື່ນວ່າຄົນນັ້ນຜິດຄົນນີ້ຖືກ. ໃຫ້ເຮົາໄປອ່ານເບິ່ງໃນຄຳພີດີກາຂອງພະໄຕປິດົກເນາະ ມີຄຳເວົ້າໃດບໍ່ທີ່ພະພຸດທະເຈົ້າວ່າ ໂອ້ ຄົນນັ້ນຊົ່ວ ຄົນນີ້ບໍ່ດີ ບໍ່ມີເດັດຂາດ. ພະພຸດທະເຈົ້າເພິ່ນຊິບໍ່ຕັດສິນຄົນໂດຍເປັ່ງວາຈາອອກມາເດັດຂາດ. ໃຫ້ເຮົາສັງເກດ ແມ້ກະທັ່ງອົງຄຸລິມານບໍ ນາງກິນຈະມາວິກາບໍ ພະເທວະທັດ ພະພຸດທະເຈົ້າຊິບໍ່ໄດ້ຕັດວ່າ ໂອ້ ເຈົ້າບໍ່ຊົ່ວເດີ ເຈົ້ານີ້ ພະພຸດທະເຈົ້າຊິບໍ່ເວົ້າເດັດຂາດ. ເພິ່ນມີດູກ່ອນທ່ານທັງຫຼາຍ ກຳມຸນາວັດຕະຕິໂລໂກ ສັດໂລກຍ່ອມເປັນໄປຕາມກຳ. ພະພຸດທະເຈົ້າເພິ່ນຊິເອົາກຳມາຈິຕັ້ງ ເພິ່ນຊິບໍ່ຕັດສິນບໍ່ຈັກຄົນອື່ນວ່າເຈົ້າດີເຈົ້າຊົ່ວ ເພິ່ນຊິບໍ່ເວົ້າ. ເພິ່ນມີແຕ່ຊິເອົາວ່າ ໃຜເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ. ສະນັ້ນເຮົາກໍເຊັ່ນດຽວກັນ ຖ້າເຮົາເປັນບຸກຄົນທີ່ຈະເລີນແລ້ວ ມາຢູ່ເມືອງທີ່ຈະເລີນແລ້ວ ໃຫ້ຟັງເຫດຜົນຫຼາຍໆ ເຮົາບໍ່ຕ້ອງໄປຕັດສິນຄົນອື່ນ. ແຕ່ລະຄົນມີເຫດມີຜົນທີ່ແຕກຕ່າງກັນ ແຕ່ວ່າໃຫ້ເບິ່ງຮອບດ້ານໃນການກະທຳຂອງເຂົາເຈົ້າ. ບໍ່ແມ່ນວ່າເຮົາເຫັນພຽງພາຍນອກໄປຕັດສິນຄົນອື່ນ ໂດຍທີ່ເອົາທັດສະນະຄະຕິຂອງເຮົາໄປຕັດສິນ ມັນກໍບໍ່ຖືກເນາະ. ຂໍ້ທີຫ້າ ໃຫ້ອະໄພ ຕົວນີ້ກໍສຳຄັນທີ່ສຸດໃນສັງຄົມເດີພີ່ນ້ອງ. ສ່ວນຫຼາຍຄົນເຮົາຖ້າຫາກວ່າຜິດຂ້ອງໝອງໃຈຂຶ້ນມາແລ້ວ ມັກເກັບໃນໃຈ ມີຈິດໃຈຂຸ່ນມົວ. ຂຸ່ນມົວໃນທີ່ນີ້ໝາຍເຖິງວ່າ ການໃຫ້ອະໄພຂອງຄົນອື່ນນີ້ ໃນເມື່ອເຮົາຄຽດໄປແລ້ວ ພະພຸດທະເຈົ້າວ່າຕ້ອງຮູ້ຈັກໃຫ້ອະໄພບຸກຄົນອື່ນ. ກ່ອນຊິໃຫ້ອະໄພຄົນອື່ນ ຕ້ອງໃຫ້ອະໄພໂຕເອງສາກ່ອນ. ເປັນຫຍັງຄືວ່າໃຫ້ອະໄພໂຕເອງສາກ່ອນ? ຖ້າຫາກເຮົາໄປຄິດແຕ່ອິດສາບັງບຽດ ຫຼືຄິດປະທຸດສະຮ້າຍຄົນອື່ນ ຫຼືຄິດຂຸນຄິດເຄືອງໃຫ້ກັບຄົນອື່ນຫັ້ນ ແມ່ນໃຜເປັນທຸກ? ເຮົາຫັ້ນແຫຼະເປັນທຸກ. ຄົນອື່ນເຂົາເຈົ້າຍິ້ມແຍ້ມແຈ່ມໃສມ່ວນເສີຍ ແຕ່ເຮົານະເກັບກຳແຕ່ຄວາມອາຄາດພະຍາບາດ ກໍເຊື່ອມໂຍງໄປເຖິງເນກາທີບຫັ້ນແຫຼະ ຄວາມຄິດລົບ ຄິດບໍ່ດີ ຄິດໃນຈິດໃນໃຈ ເຮັດໃຫ້ຈິດໃຈຫັ້ນມົວໝອງຂຸ່ນມົວ. ສະນັ້ນ ສິ່ງໃດທີ່ຄົນອື່ນເວົ້າອອກໄປ ໂດຍເຈດຕະນາກໍດີ ບໍ່ໄດ້ເຈດຕະນາກໍດີ ສຽດສີກໍດີ ຮູ້ຈັກໃຫ້ອະໄພເຂົາ. ຖ້າມັນບໍ່ເກີດປະໂຫຍດ ປ່ອຍໄປ ບໍ່ຖືສາ ມັນບໍ່ເກີດປະໂຫຍດກັບຈິດກັບໃຈຂອງເຮົາ. ເອີ້ນວ່າໃຫ້ອະໄພ ໃຫ້ອະໄພຕົນເອງ ແລະ ຄົນອື່ນ ຈິດໃຈຈະໄດ້ແຈ່ມໃສ ຊິໄດ້ມີຄວາມສຸກທາງດ້ານຈິດໃຈ. ຂໍ້ທີຫົກ ໃຊ້ເຫດແລະຜົນ. ເຫັນບໍ່? ມັນຊິມີເປັນຂໍ້ມາເລີຍ ມັນຊິເຊື່ອມໂຍງກັນມາ ໃຊ້ເຫດແລະຜົນ. ບໍ່ໃຊ້ອາລົມ ຍາມມາຢູ່ໃນສັງຄົມຮ່ວມດຽວກັນ. ຄຳວ່າສັງຄົມນັບແຕ່ສີ່ຫ້າຄົນຂຶ້ນເມືອ ໄປຫາ 100 ຄົນ 1000 ຄົນ ລ້ວນໃນສັງຄົມຂອງເຮົາ. ເຮົາຢ່າໃຊ້ອາລົມ ຟັງເຫດແລະຜົນ ຟັງເຫດຜົນຂອງຄົນອື່ນ ຟັງຄົນອື່ນເວົ້າ ຄັນແມ່ນພາສາບ້ານເຮົາ. ເຮົາບໍ່ເວົ້າຝ່າຍດຽວ ຕ້ອງຟັງຄົນອື່ນເວົ້າແດ່. ເຮົາຢູ່ໃນສັງຄົມ ກໍຍ້ອນຂຶ້ນໄປຕັ້ງແຕ່ຂໍ້ທີໜຶ່ງພຸ້ນແຫຼະ. ກໍຄືຟັງຫຼາຍກວ່າເວົ້າ. ຕົວນີ້ກໍສຳຄັນເນາະ ໃຊ້ເຫດແລະຜົນ ມີເຫດແລະຜົນ. ຂໍ້ທີເຈັດ ຮູ້ບຸນຄຸນ. ໃນສັງຄົມຂອງເຮົາກໍເຊັ່ນດຽວກັນ ການທີ່ຄຳວ່າຮູ້ບຸນຄຸນ ຄືພໍ່ແມ່ລ້ຽງມາພາໃຫຍ່ ຄູອາຈານ ຫຼືວ່າເພື່ອນກັນລະຍານະມິດທີ່ເຄີຍຊ່ວຍເຫຼືອເຮົາ ເຮົາກໍຕອບບຸນແທນຄຸນເທົ່າທີ່ເຮົາຈະສາມາດເຮັດໄດ້ ສຸດຄວາມສາມາດ. ຄືລູກໆຫຼານໆ ຫຼືວ່າຍາດໂຍມເຮົາຢູ່ໃນອາເມລິການີ້ແຫຼະ ດັ່ງທີ່ເຮົາຮູ້ ແຕ່ວ່າຜູ້ໃດລ້ຽງພໍ່ລ້ຽງແມ່ໄດ້ນີ້ ອາຈານມົນດີໃຈ ດີໃຈເດ້. ເນື່ອງຈາກວ່າວັດທະນະທຳບາງສິ່ງບາງຢ່າງນີ້ມັນແຕກຕ່າງກັບບ້ານເຮົາ. ແຕ່ວ່າພໍ່ແມ່ ລູກເຕົ້າຜູ້ໃດລ້ຽງພໍ່ລ້ຽງແມ່ຢູ່ນຳໄດ້ ໂອ້ຍ ອາຈານມົນນີ້ດີໃຈ. ເພາະວ່າສ່ວນນີ້ ໃນຄວາມຄິດຂອງຄູບາລູກນີ້ ຂໍໂທດ ບໍ່ວ່າແຕ່ສ່ວນລວມ ເວົ້າສ່ວນໂຕ ເຮົາກໍຍັງບໍ່ໄດ້ດູແລພໍ່ແມ່ເທົ່າທີ່ຄວນນຳ ມັນຢູ່ໄກກັນ ມີແຕ່ສົ່ງຄ່າບ້ານຄ່າຢາ ແຕ່ບໍ່ໄດ້ໂອ້ລົມເວົ້ານອງຫົວມ່ວນນຳກັນທຸກໆມື້ ຍິ້ມແຍ້ມແຈ່ມໃສນຳພໍ່ນຳແມ່. ຕອນນີ້ມັນກໍຍັງກິນແມ່. ຍາດໂຍມເຮົາຜູ້ໃດລ້ຽງພໍ່ລ້ຽງແມ່ ຢູ່ນຳພໍ່ນຳແມ່ໄດ້ ຍໍມືນຳ. ເຖິງວ່າເພິ່ນເຖົ້າມາແລ້ວ ກໍຕາມພາສາຂອງຜູ້ເຖົ້າ ເພິ່ນອາດຈະມີສຽງຈົ່ມແດ່ ສຽງຮ້າຍແດ່ ກໍຕາມພາສາຂອງຜູ້ເຖົ້າ ນ້ອຍໃຈໄວ ຫາຍເລັວ ບູຮານເພິ່ນວ່າ. ສະນັ້ນກໍພະຍາຍາມເອົາໃຈ ພະຍາຍາມເຂົ້າໃຈຜູ້ເຖົ້າ ລ້ຽງພໍ່ລ້ຽງແມ່ ເອົາບຸນເອົາກຸສົນໄປ. ອັນໜຶ່ງວ່າຮູ້ບຸນຄຸນຕອບແທນ ແຕ່ວ່າມາແຍກແຍະເນາະ ຄຳວ່າຕອບແທນໃນທີ່ນີ້ ຄືເປັນຄົນດີຂອງສັງຄົມ ບໍ່ແມ່ນວ່າເພິ່ນໃຊ້ໄປເຮັດໃນທາງທີ່ບໍ່ດີເນາະ ເປັນລັກເລັກຂະໂມຍ ຫຼືໄປປະທຸດສະລາຍຄົນອື່ນ ຫຼືວ່າເພິ່ນສັ່ງໄປເຮັດໃນທາງທີ່ບໍ່ດີ. ເຮົາເປັນປັນຍາຊົນ ບຸກຄົນທີ່ສະຫຼາດແລ້ວ ເຮົາກໍບໍ່ເຮັດໃນສິ່ງທີ່ບໍ່ຈົບບໍ່ງາມເນາະ. ສະນັ້ນ ແຕ່ວ່າຕອບແທນບຸນຄຸນໃນທາງທີ່ຖືກຕ້ອງ. ຂໍ້ທີແປດ ເປັນຫຍັງນະ ມີເປົ້າໝາຍໃນຊີວິດ. ຈິງຢູ່ ຫຼັກສາສະໜາຂອງເຮົາວ່າ ໂອ້ ບໍ່ໃຫ້ຍຶດຕິດ ໃຫ້ປ່ອຍວາງ ແຕ່ວ່າເຮົາ ການໃຊ້ຊີວິດນີ້ມັນຕ້ອງຄຽງຄູ່ກັນໄປເດ້ ໂຍມພໍ່ໂຍມແມ່. ຄັນໃຊ້ຊີວິດໄປວ່າມັນບໍ່ມີເປົ້າໝາຍນີ້ ມັນກະເປັນຫຍັງລະ ມັນທຸກ ບັດຍາມເຮົາເຖົ້າ ບັດເຮົາໄຮ້ທີ່ເພິ່ງ. ນອກຈາກທຳມະ ທຳໂມ ສິນທຳປະຈຳໃຈແລ້ວ ບັ້ນປາຍຂອງຊີວິດເຮົາກໍຕ້ອງວາງແຜນໄວ້ ຕັ້ງແຕ່ເຮົາຍັງໜຸ່ມພີ້ແຫຼະ ເຮົາຊິເຮັດຈັ່ງໃດ ກໍໄຄຢູ່ດອກ. ເຮົາຢູ່ເມືອງທີ່ຈະເລີນແລ້ວເນາະ ໝາຍເຖິງໂຍມພໍ່ໂຍມແມ່ຢູ່ເມືອງຈະເລີນແລ້ວ ເຮົາທຳລະທຳງານ ທຳງານໄປ ເຮົາກໍມີເງິນຜູ້ເຖົ້າ ມີເງິນຣີທາຍ ກໍພໍລ້ຽງຊີບເຮົາບັດບັ້ນປາຍຊີວິດ ບໍ່ວ່າຊິໄປຢູ່ປະເທດໃດ ເຮົາກໍມີເງິນກິນ ພາສາບ້ານ ການໃຊ້ການຈ່າຍບໍ່ຟຸມເຟືອຍ ໃຊ້ໃຫ້ເກີດປະໂຫຍດມັດທະຍະ. ແລ້ວເນາະ ມີເປົ້າໝາຍ ບໍ່ວ່າເຮົາຊິເຮັດຫຍັງ ເປົ້າໝາຍຂອງຊີວິດຂອງຄົນເຮົາເກີດຂຶ້ນມາແລ້ວ ເຮົາຕ້ອງມີເປົ້າໝາຍ ເຮົາຊິກິນຈັ່ງໃດ ຢູ່ຈັ່ງໃດໃນບັ້ນເຖົ້າ ຊິຢູ່ນຳລູກນຳຫຼານບໍ່ ຫຼືວ່າຖ້າບໍ່ມັກເຮົາກໍໄປຢູ່ເອກະເທດ ແຕ່ວ່າໃຫ້ຢູ່ຢ່າງມີຄວາມສຸກໃນບັ້ນປາຍຊີວິດ ວ່າເຮົາຊິເຮັດຫຍັງ ຕ້ອງພິນິດພິຈາລະນາໃນຄວາມສຸກບັ້ນປາຍຂອງຊີວິດ ມີເປົ້າໝາຍທີ່ຊັດເຈນ. ຂໍ້ທີເກົ້າ ເປັນກຳລັງໃຈໃຫ້ຄົນອື່ນ ມັນກໍເຊື່ອມໂຍງໄປເຖິງ positive thinking ຄືເກົ່າ ພະຍາຍາມຄິດບວກ ເວລາໄປໃຫ້ກຳລັງໃຈຂອງຄົນອື່ນ ຕ້ອງເວົ້າຄຳນົວຫົວມ່ວນ ຫຼືວ່າໃຊ້ເຫດແລະຜົນ ເວົ້າຈາສຸພາບຮຽບຮ້ອຍ ໃນສິ່ງທີ່ເຂົາເຈົ້າກຳລັງທໍ້ ກຳລັງທໍ້ຖອຍ ກຳລັງມີບັນຫາ ໄປໃຫ້ກຳລັງໃຈເຂົາ ໄປປອບປະໂລມດ້ວຍຄຳເວົ້າຄຳຈາທີ່ສຸພາບ ເປັນກັນລະຍານະມິດ ດ້ວຍຄວາມຫວັງດີ ເອື້ອເຟື້ອເຜື່ອແຜ່ ເຊື່ອມໂຍງໄປເຖິງພົມວິຫານສີ່ ການໄປໃຫ້ກຳລັງໃຈຄົນອື່ນ ເພາະວ່າບໍ່ວ່າໃຜເນາະ ການທີ່ໄດ້ຮັບພະລັງບວກຈາກຈິດຈາກໃຈ ດ້ວຍຄວາມເມດຕາ ດ້ວຍຄວາມເປັນມິດ ດ້ວຍຄວາມຫ່ວງໃຍ ບຸກຄົນທີ່ເຂົາເຈົ້າເຈີບັນຫາມາ ກໍຈິດໃຈເຂົາເຈົ້າຊຸ່ມຊື່ນ ຈິດໃຈເຂົາເຈົ້າເບີກບານ ຈິດໃຈມັນກໍຫາຍກັງວົນຂຶ້ນທັນທີເດ້. ຄັນວ່າເຂົາມີບັນຫາແລ້ວ ມີແຕ່ໄປຊ້ຳເຕີມ ໄປເວົ້າຕ່າງໆນານາທີ່ໃນທາງລົບ ເຮັດໃຫ້ຈິດໃຈບຸກຄົນນັ້ນແຮ່ງດິ່ງ ແຮ່ງເສົ້າໝອງໄປ. ສະນັ້ນ ການທີ່ໄປໃຫ້ກຳລັງໃຈຄົນອື່ນ ເຮົາຕ້ອງເວົ້ານົວຫົວມ່ວນ ໃຫ້ກຳລັງໃຈ ຊີ້ທາງໃນທາງທີ່ຖືກທີ່ຕ້ອງ ເບິ່ງລັກສະນະທ່າທາງຂອງເຂົາເຈົ້າ ເປັນການໃຫ້ກຳລັງໃຈທີ່ດີເນາະ. ຂໍ້ສຸດທ້າຍ ຮູ້ຈັກປ່ອຍວາງ ເຫັນບໍ່? ມັນກໍມາເຊື່ອມໂຍງ ໂດຍລວມທັງໝົດທັງມວນ ແຕ່ຂໍ້ເກົ້າຈົນຮອດ ຂໍ້ໜຶ່ງຮອດຂໍ້ເກົ້າ ຄຳວ່າໃຫ້ຮູ້ຈັກປ່ອຍວາງ ປ່ອຍວາງໃນທີ່ນີ້ ສິ່ງທີ່ເວົ້າມາຫັ້ນກໍຮັກສາໄວ້ ແຕ່ວ່າປ່ອຍວາງໃນທີ່ນີ້ຄືບໍ່ໃຫ້ຍຶດຕິດ ສິ່ງທີ່ມີແລ້ວເຮົາກໍຮັກສາໄວ້ ແຕ່ວ່າບໍ່ໃຫ້ຍຶດຕິດກັບສິ່ງເຫຼົ່ານັ້ນ ບໍ່ໃຫ້ຍຶດຕິດ ຖ້າຫາກວ່າຍຶດຕິດເດ ກໍເປັນທຸກ ເປັນຫ່ວງທຸກສິ່ງທຸກຢ່າງ ຫ່ວງລູກຫ່ວງເຕົ້າ ຫ່ວງລູກຫ່ວງຫຼານ ຄິດນຳເຂົາເຈົ້າເກີນໄປ ໃຜເປັນທຸກ ກໍແຕ່ເຮົາຫັ້ນລະເປັນທຸກ ເຮົາຍຶດຕິດ ສາມີພັນລະຍາ ບຸດຕີບຸດຕາ ເວົ້າບໍ່ຟັງຄວາມ ຫຼືວ່າບໍ່ໄດ້ດັ່ງໃຈກໍເປັນທຸກ ກໍຫງຸດຫງິດ ກໍເປັນທຸກທຸກສິ່ງທຸກຢ່າງ. ສະນັ້ນ ຖ້າຫາກວ່າລູກຫຼານ ເຂົາເຈົ້າເກີດໃຫຍ່ຂຶ້ນມາແລ້ວ ກໍໃຫ້ເຂົາເຈົ້າໄປຮຽນຮູ້ດ້ວຍຕົນເອງ, ຝຶກໃຫ້ເຂົາເຈົ້າຍ່າງດ້ວຍຕົນເອງ, ຮຽນດ້ວຍຕົນເອງ, ການໃຊ້ຊີວິດ ຫຼືວ່າພັນລະຍາສາມີຢູ່ນຳກັນ ບາງສິ່ງບາງຢ່າງອາດຈະບໍ່ໄດ້ດັ່ງໃຈ ບາງຂໍ້ກໍຄວນປ່ອຍວາງ ຫຼືວ່າ ບໍ່ເປັນຫຍັງ ມອງຂ້າມ. ຖ້າເຮົາໄປເອົາເຮົາເປັນທີ່ຕັ້ງ ມີແຕ່ຄິດ ໂອ້ຍ ບໍ່ໄດ້ດັ່ງໃຈ ຕົວນີ້ກໍບໍ່ຖືກ ຕົວນັ້ນກໍບໍ່ຖືກ ເຮົາກໍເປັນທຸກ ເຮົານີ້ແຫຼະທຸກໃຈ. ສະນັ້ນທຸກສິ່ງທຸກຢ່າງໃຫ້ຢູ່ພໍດີພໍງາມ, ບາງສິ່ງບາງຢ່າງພໍມອງຂ້າມກໍມອງຂ້າມໄປ. ສະນັ້ນໃນ 10 ຂໍ້ເອີ້ນວ່າຄວາມຄິດຂອງບຸກຄົນທີ່ຈະເລີນແລ້ວ ກໍເລີຍວ່າແຊກແຊງດ້ວຍທຳມະ ກໍຄືຂໍ້ທີໜຶ່ງ ຄິດບວກ, ຂໍ້ທີສອງ ຮູ້ຈັກພໍໃຈ, ຂໍ້ທີສາມ ຟັງຫຼາຍກວ່າເວົ້າ, ຂໍ້ທີສີ່ ບໍ່ໂອ້ອວດ, ຂໍ້ທີຫ້າ ໃຫ້ອະໄພ, ຂໍ້ທີຫົກ ໃຊ້ເຫດຜົນ, ຂໍ້ທີເຈັດ ຮູ້ບຸນຄຸນ, ຂໍ້ທີແປດ ມີເປົ້າໝາຍ, ຂໍ້ທີເກົ້າ ເປັນກຳລັງໃຈໃຫ້ບຸກຄົນອື່ນ, ຂໍ້ທີ 10 ຮູ້ຈັກປ່ອຍວາງ. ອັນນີ້ຄືທັດສະນະຄະຕິຂອງບຸກຄົນທີ່ຈະເລີນແລ້ວ. ສະນັ້ນ ພະລູກພະຫຼານ ກັບຕາງໜ້າກັບຄະນະສົງ ຂໍອວຍໄຊໃຫ້ພອນໃຫ້ກັບຍາດໂຍມທີ່ມາໃນມື້ນີ້ ຈົ່ງມີແຕ່ຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາເນາະ. ພາກັນມາສ້າງນ້ຳກະທຳບຸນກະກິນ ບໍ່ບົກຈົກບໍ່ລົງ. ຄຸນພະສີລັດຕະນະໄຕປົກປັກຮັກສາ ມີອາຍຸ ວັນນະ ສຸຂະ ພະລະ ທຸກທ່ານທຸກຄົນເທີ້ນ. ເອວັງກໍມີດ້ວຍປະກາລະຊະນີ້.